ຢາກຮູ້ວ່າຕອນນີ້ເງິນສຳລັບເຮືອນນ້ອງຕອນນີ້ມີແຕ່ 10 ລ້ານຫັ້ນ. ໂດຍ. ແລ້ວກໍເງິນຊື້ອັນອື່ນນີ້ແມ່ນບໍ່ມີແລ້ວຫຼືຍັງ? ບໍ່ມີ. ຄ່າສັງກະສີ ຄ່າໄມ້ເຊລາ ກໍບໍ່ມີ ຫຼາຍຢ່າງນະ. ກໍຍັງບໍ່. ສະບາຍດີເບິດສູ່ຄົນເດີ. ຮະ ນີ້ແຫຼະ ຮອດພ້ອມກັນກັບບ່າວເຈັບ ພໍດີວ່າຊິຖ້າ ໂດຍ ນ້ອງສອງຄົນແລ້ວມາຮອດແຕ່ເຫິງແລ້ວ. ໂອ້ ເຫິງເຕີບແລ້ວ. ໄລ່ ໄລ່ເລີຍ ເອົາເລີຍ ເອົາເລີຍ ຢ່າຖອດ. ຖອດໄດ້ບໍ່? ບໍ່ ບໍ່. ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານນ້ອງຈັນທະນາ ພີ່ນ້ອງເອີຍ ເຕ ລຽບຮ້ອຍແລ້ວ ພີ່ນ້ອງເອີຍ ຄືຊິ 100% ແລ້ວ ພີ່ນ້ອງ ສຳລັບເຮືອນນ້ອງຈັນທະນາເພິ່ນ ພີ່ນ້ອງ. ປາດໂທ້ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ກະສຳລັບຄລິບນີ້ ບ່າວຕູນກະໄດ້ເດີນທາງມາບ້ານກະດອນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ກະມານີ້ແຫຼະ ມາອັບເດດເບິ່ງເຮືອນ ບ້ານເຮືອນນ້ອງຈັນທະນາ ຫຼືວ່າເຮືອນຄອບຄົວນ້ອງຈັນທະນາເພິ່ນ. ພໍດີທີມງານເພິ່ນກໍໄດ້ອັບເດດຕັ້ງແຕ່ເຊົ້າໆແລ້ວ ກໍພໍໄດ້ເຂົ້າໄປເບິ່ງທາງບ່າວມິກ ບ່າວຊາຍ ສາວໜູນາເພິ່ນ ບ່າວເຈັບ. ແຕ່ວ່າທີ່ບ່າວຕູນຊິອັບເດດມື້ນີ້ກໍຊິໄປຖາມລາຍລະອຽດເປັນຈັ່ງໃດ ເພາະວ່າທາງແມ່ນ້ອງຈັນທະນາເພິ່ນກໍຕອບແບບວ່າເຄິ່ງໆກາງໆຢູ່ ເລື່ອງ ເອີ້ນວ່າຂຶ້ນບ້ານໃໝ່ ຫຼືວ່າຂຶ້ນໄປຢູ່ເປັນຈັ່ງໃດ ເພາະວ່າຂຶ້ນບ້ານໃໝ່ກັບຂຶ້ນໄປຢູ່ນີ້ຕ່າງເດ້ພີ່ນ້ອງ. ຂຶ້ນໄປຢູ່ນີ້ ຂຶ້ນໄປຢູ່ ໄປຢູ່ຊື່ໆ ໄປນອນຊື່ໆ ອີກເລື່ອງໜຶ່ງ ແຕ່ວ່າຂຶ້ນເຮືອນໃໝ່ອີກເລື່ອງໜຶ່ງ ໂຕນີ້ພີ່ນ້ອງເນາະ. ແລ້ວກະຢາກຮູ້ວ່າເພິ່ນຊິຂຶ້ນເລີຍບໍ່ ແລ້ວກະເວົ້າ ຊິຖາມເລື່ອງເຮືອນຄອກເຮືອນຄົວເພິ່ນ ເພິ່ນຊິປະໄວ້ຢູ່ຫັ້ນເລີຍບໍ່ ຫຼືວ່າເພິ່ນຊິຍ້າຍມາຢູ່ນີ້. ໂອເຄ ເປັນຈັ່ງໃດກະໄປຮູ້ນຳກັນເລີຍພີ່ນ້ອງເນາະ. ດຽວຊິຍ່າງໄປຫາທາງແມ່ນ້ອງຈັນທະນາ ແລ້ວກະນ້ອງຈັນທະນາເພິ່ນ. ແຕ່ກ່ອນຊິໄປຫາກະ ບ່າວຕູນຊິຖ່າຍອ້ອມຮອບໃຫ້ເບິ່ງກ່ອນພີ່ນ້ອງ. ປາດ ງາມພີ່ນ້ອງເອີຍ ນີ້ ໂອ້ໂທ້ ຄືແບບ ຄືກັນເລີຍ ຄືເປະເລີຍ ຄືເຮືອນນ້ອງ ອັນນັ້ນນະ ຄືເຮືອນນ້ອງກະເດີຍພີ່ນ້ອງເອີຍ ຄືເປະຄືກັນເລີຍນີ້. ແອ້ມອັນນີ້ ແຕ່ວ່າເບື້ອງ ສະວ່າຫຼັງຄານີ້ຄືກັນກັບເຮືອນນ້ອງເດີມ ແຕ່ວ່າເຮືອນນ້ອງເດີມນີ້ຈະບໍ່ໄດ້ແອ້ມຂ້າງນີ້ ຄືກັນກັບເຮືອນນ້ອງກະເດີຍເລີຍ ອັນນີ້ບໍ່ໄດ້ແຕກຕ່າງ ຄືກັນເປະເລີຍ. ແຕ່ຮູບຊົງອີ່ຫຍັງຂະໜາດຄືກັນເບິດເລີຍ 5 ຄູນ 6 ພີ່ນ້ອງເນາະ. ເຈົ້າ ກະດີໃຈນຳນ້ອງເພິ່ນພີ່ນ້ອງ ແລ້ວກະຊິໄປຖາມທາງນ້ອງເພິ່ນເປັນຈັ່ງໃດ ເພາະວ່ານຳບ່າວຕູນເອງກະຍັງມີຢູ່ ງົບເພິ່ນ ຍັງມີງົບນ້ອງເພິ່ນຢູ່ປະມານ 2 ລ້ານນີ້ແຫຼະພີ່ນ້ອງເນາະ ທີ່ບ່າວຕູນມາແຈ້ງຕອນນັ້ນຫັ້ນ. ແລ້ວກະຊິໄປຖາມທາງນ້ອງເພິ່ນວ່າມີຢູ່ບໍ່ ພຸ້ນ ນ້ອງເພິ່ນເຮັດວຽກຢູ່ ຊິໄປຖາມນ້ອງເພິ່ນວ່າມີຢູ່ບໍ່ ງົບທີ່ເອີ້ນວ່າເປັນງົບຂຶ້ນບ້ານນີ້ນະ ເປັນງົບອັນຂຶ້ນບ້ານນີ້ ແລ້ວຖ້າມີກະບ່າວຕູນຊິໄດ້ສົມທົບໃສ່ ບາງເທື່ອກະ ເພາະວ່າຄືເກົ່າພີ່ນ້ອງ ຄັນໃຫ້ນຳນ້ອງເພິ່ນເລີຍກະ ມັນຄືເກົ່າພີ່ນ້ອງ ເພາະວ່ານ້ອງເພິ່ນບໍ່ມີລົດໄປຊື້ ເພາະສະນັ້ນບ່າວຕູນຄິດວ່າບ່າວຕູນຊິມ້ຽນໄວ້ກ່ອນ ດຽວຮອດມື້ງານບ່າວຕູນກໍຊິຊື້ເຄື່ອງດື່ມເຄື່ອງຢາກັນນັ້ນແຫຼະ ມາຫານ້ອງເພິ່ນພີ່ນ້ອງ. ໄປ ປາໂທ້ ນີ້ ໂອ້ ຄັກສຸດບາດນີ້ ເອົາໂທ້ ໂອ້ ສະບາຍດີເດີເບິດສູ່ຄົນເລີຍ. ສະບາຍດີສອງຜົວເມຍ ສະບາຍດີ. ສະບາຍດີເດີ. ເຈົ້າແມ່ນໃຜ? ສາວນິດ. ຮະ? ສາວນິດເດີ ນີ້ເດີ. ແມ່ນບໍ່ສາວນິດ? ສະບາຍດີເດີ. ເຮັດຫຍັງຢູ່ຫ້ອງນ້ຳເມື່ອກີ້ ຄືດົນແທ້? ໂອ້ ໄປຕວດສອບເບິ່ງວ່າ ຊ່າງເຮັດມາດຕະຖານບໍ່? ອໍ ແນວນັ້ນບໍ່? ໂດຍ ໄປເຊັກເບິ່ງເດ້. ໂດຍ ໂດຍ ໂດຍ. ອໍ ງາມເນາະ ເຮືອນນີ້ ແບບນິມິດເລີຍ. ຫື? ແບບໂລກແຫ່ງນິມິດເລີຍ. ໂອ້ ແນວນັ້ນ ໃນພິບຕາ. ຄັກໆໆໆ ໂລກແຫ່ງນິມິດເລີຍ. ສະບາຍດີບ່າວຊາຍ. ມາກັບເມຍບໍ່ ຫຼືວ່າມາສາວນ້ອຍ? ມາກັບສາວນ້ອຍບໍ່ ຫຼືວ່າມາກັບເມຍ? ມາກັບສາວນ້ອຍ. ໂອ້ໂທ້ ສາວນ້ອຍ ສາວ ນ້ອຍນີ້. ຄືວ່າເຫັນນັ້ນ ບ່າວນົງວ່າຊິເມືອໄທບໍ່? ໂດຍ. ໂອ້ ນ້ອງເພິ່ນຊິເມືອໄທ. ໄປສອງຄົນເລີຍ? ໄປນີ້ໄປຄົນດຽວ. ໃຜໄປ? ໃຜຊິໄປ? ນ້ອງເພິ່ນໄປ. ໂຈ້ ຢ່າເດ້ ຕ້ອງມີເລື່ອງຄຸຍເລັກໆນ້ອຍໆແລ້ວຊັ້ນ ຊິຖາມເມືອຈັ່ງໃດ? ເມືອ ໄປຄົນດຽວເນາະ. ຊິເມືອໄທບໍ່? ໂດຍ. ເມືອຄົນດຽວ? ເມືອຄົນດຽວ. ອັນນີ້ເດ? ນີ້ຊິຢູ່ນຳທີມງານ. ອໍ ແຕ່ວ່າ ທີມງານ ກະເທີນໄດ້ເຮັດຄລິບແລ້ວນະ. ຢູທູບ ຖ້າໄປພຸ້ນບາງທີກະໄດ້ມາ ແຕ່ບໍ່ຮູ້ອະນາຄົດ. ມັນກະໂອເຄຢູ່ບໍ່ ປ່ອຍເມຍໄປຜູ້ດຽວຊີ້? ກະວ່າບໍ່ໂອເຄປານໃດແຫຼະ ແຕ່ວ່າມັນຈຳເປັນ. ຈຳເປັນກະຈຳເປັນ ແຕ່ວ່າກະ ຄັນບໍ່ຕູນນີ້ບໍ່ໂອເຄແລ້ວ ປະເມຍໄປຜູ້ດຽວຊີ້. ບໍ່ເປັນຫຍັງ ໄປພຸ້ນກະມີເອື້ອຍເດ້ຢູ່ພຸ້ນ. ເນາະ ເອື້ອຍ ເອື້ອຍນ້ອງ ເອື້ອຍໜູນາ. ໂອ້ ມີ ໄປກ່ອນນັ້ນເດ້. ໂອ້ ໂອ້ ໄປຫາຜູ້ນັ້ນເນາະ. ໂດຍ. ຜູ້ນັ້ນເພິ່ນຫາງານໄວ້ແລ້ວ. ໂດຍ. ກັນນະ ເຮັດ MOU ໄວ້ແລ້ວ. ບອກກັນ ບອກສອນກັນ. ໂອເຄ ເອົາ ຊິວ່າໝັ້ນໃຈຮ້ອຍເລີຍກໍ 50 50 ຫຼືວ່າ ຍັງບໍ່ໝັ້ນໃຈເມຍບໍ່? ທຸກຄົນກໍເປັນຫ່ວງເມຍຫັ້ນແຫຼະ. ໄດ້ຍິນບໍ່ ເປັນຫ່ວງເດ້ ເປັນຫ່ວງເດ້. ແຕ່ຍ້ອນຄວາມທຸກຍາກ. ຮັກເມຍຫຼາຍສ່ຳໃດອະ? ເກີນຮ້ອຍນະ. ເກີນຮ້ອຍ ປະໂທ ເກີນຮ້ອຍ. ບອກຄວາມໃນໃຈ. ເອົາຄວາມແທ້ ເອົາ ເວົ້າມາ. ເກີນຮ້ອຍ 150. 150. ໂດຍ ສ່ຳເອັມຮ້ອຍເລີຍ. ແລ້ວນ້ອງບຸດສະບາເດ້ ຮັກນ້ອງຊາຍໜ້ອຍຫຼາຍສ່ຳໃດ? ບໍ່ຮູ້. ບໍ່ຮູ້ເລີຍ. ໂອ້ ຄືຊິແມ່ນບໍ່ມີແຫຼະ. ຄືຊິແມ່ນບໍ່ຮັກຕິຊັ້ນ. ນັບບໍ່ໄດ້ເດ້. ໂອ້ ແບບວ່າ ນັບບໍ່ໄດ້ ແບບວ່າຮັກຫຼາຍຈົນນັບບໍ່ໄດ້. ໂດຍ. ທາງນີ້ຮັກເກີນຮ້ອຍ ທາງນີ້ນັບຫຼາຍຈົນນັບບໍ່ໄດ້. ແມ່ນ. ສະແດງວ່າທາງນີ້ຮັກຫຼາຍກວ່າເກີນຮ້ອຍຫັ້ນ. ເກີນ 150. 150 ຍັງນັບໄດ້ 150 ແຕ່ວ່າທາງນີ້ນັບບໍ່ໄດ້ເລີຍ. ຄົນມັນຮັກຫຼາຍ. ເອົາ ຢອກໆ ເອົາ ພໍໄດ້ມ່ວນພີ່ນ້ອງເອີຍ. ແຕ່ທີ່ຈິງກະຮັກແພງກັນນັ້ນແຫຼະ. ກະດີແລ້ວ ໄປພຸ້ນກະຜູ້ໜຶ່ງໄປຫາເງິນ ແຕ່ວ່າທີ່ສຳຄັນກະເວົ້າເລື່ອງຄວາມເຊື່ອໃຈນັ້ນແຫຼະ. ຄວາມເຊື່ອໃຈ. ຜູ້ຢູ່ນີ້ກະເຮັດຈັ່ງໃດກໍໄດ້ໃຫ້ເມຍເຊື່ອໃຈ ຜູ້ໄປພຸ້ນກະເຮັດຈັ່ງໃດກໍໄດ້ໃຫ້ຜົວບໍ່ຕ້ອງມີການວິຕົກກັງວົນ. ປະມານນັ້ນ ບໍ່ຕ້ອງຄິດຫຍັງຫຼາຍ ປະມານນັ້ນນະ. ຕັ້ງໃຈໄປເຮັດວຽກເກັບເງິນໂດຍສະເພາະ. ບໍ່ໄດ້ຕັ້ງໃຈໄປແນວອື່ນເນາະ. ໂດຍ. ຢາກໄປຫາເງິນ ໄດ້ເງິນແລ້ວກະມາຢູ່ບ້ານນະ. ເຮົາກະບໍ່ຢາກໜີ. ຄວາມຝັນ ໄປຫາເງິນ ຄວາມຝັນນີ້ຢາກໄດ້ຫຍັງຈຶ່ງໄປ? ຢາກເຮັດເຮືອນ. ຢາກໄດ້ເຮືອນ. ໂດຍ. ຢາກໄດ້ແບບນີ້ບໍ່? ຢາກໄດ້ແລ້ວ ແບບນີ້ກໍຢາກໄດ້. ພໍເປັນ 12 ເສົາ ເພາະວ່ານ້ອງຍັງມີແມ່ອີກ. ອໍ ອັນນີ້ຈັກເສົານີ້? ເກົ້າ. ເກົ້າເສົາ. 12. ຢູ່ນຳແມ່ບໍ່ຕອນປັດຈຸບັນນີ້? ໂດຍ ຢູ່ນຳແມ່. ກໍພໍດີຫ້ອງໜຶ່ງ ສອງຫ້ອງເດ້ ຫ້ອງໜຶ່ງກໍບ່າວຊາຍ ນ້ອງບຸດສະບາ ຫ້ອງໜຶ່ງກໍໃຫ້ແມ່ຊີ້ ຄັນຢູ່ກັບແມ່. ອໍ ຜູ້ອາຍບໍ່? ເພື່ອເປັນບ່ອນຮອງຮັບແຂກອີກ. ຢູ່ເດ້. ດີແລ້ວ ດີແລ້ວ 12 ເສົາກໍໃຫຍ່ກວ່ານີ້ອີກໜ້ອຍໜຶ່ງ. ອັນນີ້ເກົ້າເສົາເດ້. ຕົວນີ້ກໍໝົດຫຼາຍເຕີບແລ້ວ. ໂອ້ ຍັງບໍ່ທັນໄດ້ສະຫຼຸບນຳທີມງານພຸ້ນແຫຼະ. ອັນນີ້ບ່າວຕູນບໍ່ມີສ່ວນຮ່ວມເດ້ເຮືອນນີ້ ຂອງອີ່ຫຼີ. ມີເງິນແລ້ວ ອີ່ຫຼີ ບໍ່ມີສ່ວນຮ່ວມເລີຍເຮືອນນີ້ ເພາະວ່າ ຊິວ່າຈັ່ງໃດ ເຮົາກໍຄາວຽກຄາງານນະ ບໍ່ໄດ້ມາອັບເດດອີ່ຫຍັງ ກໍເລີຍວ່າທາງ FC ຫຼືວ່າທາງຜູ້ໃຫຍ່ເພິ່ນກໍ ເຮົາກໍເອີ້ນວ່າ ຍັງຊຸນລະມຸນກັນເນາະ. ແລ້ວກໍເຮົາກໍເວົ້າຢູ່ແບບນຳ FC ອີ່ຫຍັງ ຜູ້ໃດຢາກຈະຊ່ອຍອີ່ຫຍັງກໍຝາກນຳທີມງານເລີຍ. ເພາະວ່າເຮົາບໍ່ທັນແດ່ ບໍ່ແມ່ນວ່າຕັ້ງໃຈບໍ່ຢາກມາ ແຕ່ບໍ່ທັນນຳຊຸນລະວຸນວຽກງານຢູ່ຫັ້ນ ແຕ່ວ່າດຽວນີ້ກໍຄ່ອນຂ້າງວ່າໂລ່ງແລ້ວ. ຈັດງານແລ້ວເນາະ. ໂດຍ. ບໍ່ໄດ້ໄປງານ. ມານີ້ ຢູ່ຫຍັງຫັ້ນ? ໂອ້ ເຈົ້າຂອງເຮືອນເນາະ. ຕາຍ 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 ເຈົ້າຂອງເຮືອນຢູ່ພຸ້ນ. ຊິໄດ້ຄືນໃໝ່ໆ ແຮ່ງຊິນັ່ງກຳຂ້າງ. ແມ່ນ ຊິໄດ້ຂຶ້ນເຮືອນແລ້ວກະ ໂອ້ ໂທ້ ສະບາຍດີ. ເອົ້າ ສະບາຍດີເບິ່ງ. ໂດຍ ສະບາຍດີ. ສະບາຍດີເດີ. ໂອ້ ໂດຍ ສະບາຍດີ. ໄຟດັບບໍ່? ເອົາ ມາຢູ່ເບື້ອງນີ້ເບິ່ງ. ອາຈາ ຍິ້ມງາມເນາະດຽວນີ້ເນາະ. ເອົາ ໃສ່ເບິ່ງໄວ້ ເອົາໄປນັ່ງນຳແມ່ເພິ່ນໄວ້ ໃກ້ໆນຳແມ່ ຊິໄດ້ຍິນສຽງ. ແສງຄ່ອຍໆ. ຮູ້ເບິດແລ້ວຕິ ຊື່ທີມງານຮູ້ເບິດແລ້ວບໍ່? ບໍ່ ຮູ້ເບິດແລ້ວບໍ່? ຮະ? ບໍ່ ບໍ່ຮູ້. ໂອ້ ມາທຸກມື້ວ່າບໍ່ຮູ້. ໂອ້ ນ້ອຍໃຈເດ້ເນາະ ບ່າວຊາຍ. ນ້ອຍໃຈເດ້. ຮູ້ຢູ່ບໍ່ບ່າວຊາຍຄົນໃດ? ບ່າວຊາຍ ບໍ່ໄດ້ບ່າວຊາຍເດ້. ບ່າວຊາຍຄົນໃດ? ຄົນໃດຊື່ບ່າວຊາຍ? ຊື່ ຮະ? ໄດ້ນີ້ບໍ່? ບໍ່ດີບໍ່? ໂອ້ຍ ຮະ? ເອົາ ເອົາ ເສັດບາດນີ້ ມາພໍດີເດືອນໜຶ່ງເດ້. ທີ່ມາທຸກມື້ ແຕ່ລະ ພາຍໃນເດືອນໜຶ່ງມາທຸກມື້ນີ້ ປູ້ ນ້ອງຈັນທະນາບໍ່ຈື່ຊື່ຊ້ຳ. ພໍດີເດືອນໜຶ່ງເລີຍ ເຕັມໆເລີຍ. ພໍດີເດືອນໜຶ່ງເລີຍ. ບໍ່ຈື່ຊື່ເລີຍ. ໂອ້ຍ ມາແລ້ວເຮືອນນີ້ໄດ້ມາ ຊິຮູ້ຈັກບໍ່? ລືມແລ້ວບໍ່ຈັກ. ຈະໄດ້ມາແລ້ວເຮືອນເນາະ. ຮູ້ຈັກບ່າວມິກບໍ່? ບ່າວມິກ ບ່າວມິກ ແຮງແລ້ວເລີຍວ່າຊັ້ນ. ໂອ້ ບໍ່ມີ. ນີ້ໆ ຜູ້ຈັບກ້ອງນີ້ແມ່ນຜູ້ໃດ? ຜູ້ຈັບກ້ອງນີ້ ນີ້ໆ ນີ້ໆ. ໃຜຫະ? ຜູ້ຫຼໍ່ໆນີ້ນະ ໃສ່ໝວກນີ້. ບ່າວເຈັບ. ບ່າວເຈັບບໍ່? ເອີ້ນເບິ່ງ ສະບາຍດີບ່າວເຈັບວ່າ. ຮ້ອງໃສ່ມັນ ຮ້ອງໃສ່ແລ້ວກໍຍົກມືຂຶ້ນມາ. ສະບາຍດີບ່າວເຈັບ. ສະບາຍດີບ່າວເຈັບ. ເອົາໂຕ ສຽງສ່ຳນີ້ບໍ່ໄດ້ຍິນດອກ. ບ່າວເຈັບບໍ່ໄດ້ຍິນບໍ່? ນ້ອງວ່າສະບາຍດີ ເພິ່ນວ່າ. ສະບາຍດີເດີ ໂດຍ ສະບາຍດີ. ມາເດ້ ມາແລ້ວ ທີມງານມາແລ້ວ ພີ່ນ້ອງເອີຍ. ດຽວເພິ່ນລົງມາຈັກໜ້ອຍກໍຍ່າງໄປຫາເພິ່ນເດີ. ໄປພີ່ນ້ອງ ພໍດີທາງບ່າວຕຽງເພິ່ນລົງມາ ຍ່າງໄປຫາເພິ່ນເລີຍກໍໄດ້. ດຽວຂ້ອຍຊິໄປນຳ. ໄປໄດ້ ໄປເລີຍ. ເອົາ ພີ່ນ້ອງເອີຍ ກໍພໍດີບ່າວຕູນຖາມຊ້ຳ ຍັງບໍ່ທັນໄດ້ສອບຖາມມັນ ແມ່ນ້ອງຈັນທະນາກັບນ້ອງຈັນທະນາຊ້ຳ. ພໍດີບ່າວຕຽງເພິ່ນມາກ່ອນ ກໍໃຫ້ທາງແມ່ນ້ອງຈັນທະນາກັບນ້ອງຈັນທະນາໄປຫາບ່າວຕຽງກັນເລີຍພີ່ນ້ອງ. ກໍບໍ່ເປັນຫຍັງພີ່ນ້ອງ ກໍຮູ້ຄ່າວໆຢູ່ວ່າ ທາງແມ່ນ້ອງຈັນທະນາເພິ່ນວ່າຊິຂຶ້ນບ້ານນີ້ແມ່ນປະມານວັນ ທາງຜູ້ໃຫຍ່ແມ່ນ ຈຸດປະສົງຜູ້ໃຫຍ່ແມ່ນວັນເສົາ ແຕ່ວັນເສົາຄິດວ່າຈະບໍ່ຮູ້ຊິທັນຫຼືບໍ່ ແຕ່ບ່າວຕູນກໍບໍ່ໄດ້ຂັດຂ້ອງດອກ ກໍແລ້ວແຕ່ເພິ່ນ ຄັນເພິ່ນວ່າທັນກໍທັນ ຄັນບໍ່ທັນກໍບໍ່ເປັນຫຍັງ ກໍມື້ວັນທິດເອົາ ພີ່ນ້ອງເນາະ. ຄັນມື້ວັນທິດບໍ່ໄດ້ກໍເສົາໜ້າພຸ້ນລະ ຕາມບ່າວຕູນຄິດວ່າ. ໄປພີ່ນ້ອງ ດຽວນ້ອງຈັນທະນາກັບແມ່ນ້ອງຈັນທະນາບໍ່ວ່າງກໍພໍດີ ເພາະວ່າເຮືອນເນາະ ນ້ອງພີນ ເຮືອນນ້ອງພີນຢູ່ໃກ້ໆ ຊິໄປຫານ້ອງພີນ ແລ້ວກໍຊິໄປຖາມນ້ອງພີນເລື່ອງໄມ້ເລື່ອງຕໍພຸ້ນລະ ນ້ອງເພິ່ນໄດ້ແລ້ວ ແລ້ວກໍງົບແມ່ນມານຳຜູ້ໃດ ແລ້ວກໍໄດ້ເທົ່າໃດແລ້ວ ສາມາດສ້າງເຮືອນເລີຍໄດ້ບໍ່ ຫຼືວ່າຈັ່ງໃດ ຂາດເຫຼືອອັນໃດແດ່ ຊິໄປຖາມນ້ອງພີນເບິ່ງພີ່ນ້ອງເນາະ. ໄປ ນີ້ນ້ອງເພິ່ນກຳລັງຕັກນ້ຳຢູ່. ປະໂທ້ ສະບາຍດີຫຼ້າຄົນງາມ. ສະບາຍດີ. ໂດຍ ເອົາ ປະໂທ້ ໂອ້ ຕັກນ້ຳເນາະ. ໂດຍ. ຈັ່ງໃດ ຊິໜຶ້ງເຂົ້າໜຶ້ງນ້ຳບໍ່ ຫຼືວ່າຈັ່ງໃດ? ຍັງ ຍັງບໍ່ທັນໄດ້ໜຶ້ງເຂົ້າບໍ່? ໂດຍ ຊິອຸ່ນເຂົ້າເກົ່າ ເຂົ້າເກົ່າຍັງຫຼາຍ. ຊິອຸ່ນເຂົ້າ. ໂດຍ. ເນາະ ປະເດັນນ້ອງເພິ່ນວ່າຊິອຸ່ນເຂົ້າ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຕອນນີ້ນ້ອງເພິ່ນກໍຕັກນ້ຳເປັນທີ່ຮຽບຮ້ອຍ. ປະເດັນນ້ອງເພິ່ນວ່ານ້ອງເພິ່ນຊິອຸ່ນເຂົ້າ ພີ່ນ້ອງເອີຍ. ໂດຍ ໃຫ້ມັນເຕັມຕົວນີ້ກ່ອນ. ຮະ? ໃຫ້ກະຕຸກຕົວນີ້ເຕັມ ຈັ່ງຊິມາອຸ່ນເຂົ້າ. ໄດ້ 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 ໄດ້. ປະເດັນນ້ອງເພິ່ນ ນ້ຳອັນນີ້ນ້ຳແຕ່ໃສນ້ອງ? ນ້ຳປະປາ. ນ້ຳປະປາບໍ່? ນ້ຳໂປມບໍ່ ຫຼືວ່ານ້ຳແນວໃດນີ້? ນ້ຳຫຼວງ. ນ້ຳມາແຕ່ຫ້ວຍບໍ່? ບໍ່. ນ້ຳໂປມແຕ່ດິນ. ໂດຍ. ໂດຍ ໂດຍ ໂດຍ. ຮະ ແຕ່ລະເທື່ອກໍຕັກຢູ່ນີ້ບໍ່? ໂດຍ. ບັດອາບເດ ອາບຢູ່ໃສ? ໃສ? ນ້ອງ ບັດນ້ຳອາບເດ ອາບຢູ່ໃສ? ອາບຢູ່ຫ້ອງນ້ຳແມ່ຈັນທະນາ. ອໍ ບັດນີ້ນີ້ມີຫ້ອງນ້ຳນ້ອງຈັນທະນາ. ໂດຍ. ອາບຢູ່ພຸ້ນ ສະບາຍແລ້ວເນາະ. ໂດຍ ສະບາຍ. ນ້ອງກໍຢາກໄດ້ຢູ່ບໍ່ນະ ຫ້ອງນ້ຳເຈົ້າຂອງ? ຢາກໄດ້. ອໍ ໄປ ພີ່ນ້ອງເອີຍ ຂຶ້ນທາງນັ້ນບໍ່? ບໍ່ ຂຶ້ນທາງນັ້ນ. ໄປ. ໄປພີ່ນ້ອງ ໄປເບິ່ງນ້ອງຈັນ ເອີຍ ນ້ອງພີນ ເພິ່ນ ເອົາ ເພິ່ນເຂົ້າ ພີ່ນ້ອງເອີຍ. ໂຊ ນີ້ ແຕ່ລະເທື່ອກໍແບບນີ້ບໍ່? ໂດຍ. ເນາະ ບໍ່ຍ້ອຍແລ້ວບໍ່ເຮືອນນະ? ເຮືອນ ຍັງຍ້ອຍຢູ່ບໍ່ເຮືອນ? ຍັງ. ຮະ? ຍັງ. ເນາະ. ເອົາ ນ້ອງເຮັດວຽກໄປນຳ ແລ້ວກໍຄຸຍໄປນຳເດີ. ໂດຍ. ພໍດີອ້າຍກໍມີແນວຊິຖາມຈັກເລັກຈັກນ້ອຍກ່ອນ. ໂດຍ. ພໍດີອ້າຍເຫັນນັ້ນນຳທີມງານແດ່ ແລ້ວກະພໍດີມາ ອ້າຍກໍບໍ່ໄດ້ມາຫຼາຍມື້ແລ້ວ ບໍ່ໄດ້ມາເຮືອນນ້ອງ. ໂດຍ. ພໍດີມາແລ້ວກໍເຫັນມີຕີນເສົາ ມີເສົາ ມີໄມ້ຢູ່ໜ້າບ້ານນີ້ ຂອງນ້ອງບໍ່? ຂອງນ້ອງ. ຮະ? ຂອງນ້ອງ. ໂອ້ ດີໃຈນຳເດີ. ໂດຍ. ອັນ ບອກໄດ້ບໍ່ ແມ່ນເງິນຜູ້ໃດ ແບບເງິນມານຳໃຜ? ກະເງິນຜູ້ໃຫຍ່ໃຈບຸນ. ອໍ ແລ້ວກະມານຳຜູ້ໃດ ນຳທີມງານຜູ້ໃດລະ? ບ່າວນຸ່ງ. ນຳບ່າວນຸ່ງບໍ່? ໂດຍ. ແລະນຳບ່າວເຈັບນຳ. ໂດຍ ໂດຍ ໂດຍ. ແລ້ວກະອັນ ຮູ້ຢູ່ບໍ່ ຕອນທີມງານມາແຈກເງິນນ້ອງ ຂອງນ້ອງມີເທົ່າໃດ? ເຂົ້າໃຈບໍ່. ບໍ່ຈື່ບໍ່? ມີແຕ່ເຂົາວ່າງົບຕົວບໍ່ພໍ ມີແຕ່ 10 ລ້ານ ຄ່າສ້າງ. ຄ່າສ້າງມີແລ້ວບໍ່? ຄ່າສ້າງມີແຕ່ 10 ລ້ານ. ຄ່າສ້າງມີແຕ່ 10 ລ້ານ. ໂດຍ. ຄືມີແຕ່ 10 ລ້ານຫັ້ນເລີຍ. ໂດຍ. ແບບສ້າງເອົາ 10 ລ້ານບໍ່ ຫຼືວ່າຈັ່ງໃດ ຫຼືວ່າ 16. ເອີ ສ້າງເອົາ 16. ໂດຍ. ແຕ່ວ່າຕອນນີ້ນີ້ນ້ອງມີແລ້ວ 10. ໂດຍ. ຍັງ 6 ລ້ານ. ໂດຍ. ອໍ ຍັງ 6 ລ້ານເນາະ. ໂດຍ. ຖ້າແມ່ນມີຄ່າສ້າງນີ້ແມ່ນສາມາດມາເຮັດເລີຍ. ໂດຍ ສາມາດມາເຮັດ. ໂດຍ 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 ໂດຍ. ເອົາ ສູ້ໆເດີ. ໂດຍ. ວ່າຈັ່ງໃດ ເຫັນນ້ອງຈັນທະນາເພິ່ນແລ້ວລະເຮືອນນີ້ ຮູ້ສຶກຈັ່ງໃດກັບນ້ອງເພິ່ນ? ກະດີໃຈນຳ. ຮູ້ສຶກດີໃຈ. ໂດຍ. ກະແມ່ນແລ້ວເນາະ ພີ່ນ້ອງກັນເນາະ. ໂດຍ ພີ່ນ້ອງກັນ ກະດີໃຈນຳ. ແລ້ວຄັນສົມມຸດໄດ້ດຳເນີນເຮືອນນ້ອງນີ້ ມັກເຮືອນແບບໃດ? ນ້ອງມັກເຮືອນແບບເກົ່າ. ແບບນີ້ເລີຍ? ໂດຍ. ແບບຕົວນີ້ນີ້? ໂດຍ. ແບບຈັ່ງຊີ້ນີ້? ໂດຍ. ໂອ້. ແຕ່ເຮັດກະລາງເຮືອນ. ແບບມີກະລາງເຮືອນ. ໂດຍ. ເຫັນບໍ່ເຮືອນເມຍອ້າຍ? ເຮືອນນ້ອງບອງເຄີຍເຫັນບໍ່? ບໍ່ໄດ້ເບິ່ງຄລິບ. ຄັນແບບເກົ່າກະຊົງແບບເຮືອນເມຍອ້າຍຫັ້ນແຫຼະ ເມຍ ເອີຍ ເຮືອນນ້ອງບອງເພິ່ນ. ຕອນນີ້ກໍພໍ່ແມ່ເພິ່ນຢູ່ ຊົງແບບນັ້ນ. ໂອ້. ແຕ່ຈະເປັນຫ້ອງ ເປັນສອງຫ້ອງນອນ. ຫ້ອງນອນໜຶ່ງຢູ່ເບື້ອງນີ້ ຫ້ອງນອນໜຶ່ງຢູ່ເບື້ອງນີ້ ດຽວນີ້ຫ້ອງໂຖງເລີຍ ແບບຫ້ອງຮັບແຂກເລີຍ. ນີ້ນ້ອງບໍ່ໄດ້ເຮັດເປັນຫ້ອງ. ແບບບໍ່ມີຫ້ອງເລີຍ? ບໍ່. ເປັນຫຍັງຄືມັກແບບນີ້ ແບບເຮືອນຫຼັງເກົ່ານີ້ເລີຍນະ? ໂດຍ. ເອົາ ຈັ່ງໃດກະສູ້ໆເດີ. ໂດຍ. ຈື່ຢູ່ບໍ່ ຖ່າຍຕອນນັ້ນຫັ້ນ? ຕອນເຊີໄພຣສ໌ບ່າວເມກບໍ່? ແມ່ນ. ຢ່າຄືບ່າວເມກຕົກໃຈ. ເອົາ ມັກແບບເຮືອນແບບວ່າແບບຫຼັງເກົ່ານີ້ເລີຍ. ໂດຍ. ແຕ່ວ່າແບບບໍ່ຕ້ອງເປັນແບບເຮືອນ ຄືນ້ອງຈັນທະນາ. ໂດຍ. ມັກແບບນີ້ເນາະພີ່ນ້ອງ. ແຕ່ວ່າແບບເຮືອນນ້ອງຈັນທະນານີ້ກະປະຢັດຢູ່ເດ້ ປະຢັດງົບ. ແບບວ່າ ເຂົາວ່າອີ່ຫຍັງຄືຢາກໄດ້ແບບເກົ່ານະ ເຮົາເຄີຍຢູ່ກະ. ໂອ້ ເອີ ນີ້ອາດຊິຖາມຄືກັນວ່າເປັນຫຍັງຈຶ່ງຢາກໄດ້ແບບເກົ່າ? ກະອີ່ແມ່ກະວ່າຕົວເອງຢາກໄດ້ແບບເກົ່າເນາະ ກະວ່າຕົວເອງຢາກໄດ້ແບບເກົ່າ ກະເວົ້າເລີຍວ່ານຳທີມງານຫັ້ນນະ ວ່າຢາກໄດ້ແບບເກົ່າ. ແບບຢາກໄດ້ແບບເກົ່າເລີຍ. ໂດຍ. ແລ້ວກໍບວກກັບທີ່ເຈົ້າຂອງເຄີຍຢູ່ແບບນີ້ ແລ້ວຢາກຢູ່ແບບນີ້ອີກ. ໂດຍ. ແຕ່ຖ້າເປັນອ້າຍເດ້ ອ້າຍນີ້ ເພາະວ່າແບບເກົ່າເຮົາເຄີຍຢູ່ແລ້ວ ເຮົາຢາກໄດ້ແບບໃໝ່ອີກ ແບບຢາກແບບແນວແປກໃໝ່ອີກ ແບບໃດ ອີ່ຫຼີລະເປັນອ້າຍ. ໂອ້ໂຫ. ເອົາ ແບບໃດກໍຕາມແຕ່ ກໍແລ້ວແຕ່ຜູ້ຢູ່ດອກ. ໂດຍ. ແລ້ວແຕ່ຜູ້ຢູ່ ຜູ້ຢູ່ວ່າມັກແບບໃດກໍແບບນັ້ນ. ສະແດງວ່າຕອນນີ້ນີ້ມັນ ຢາກຮູ້ວ່າຕອນນີ້ເງິນສຳລັບເຮືອນນ້ອງຕອນນີ້ມີແຕ່ 10 ລ້ານຫັ້ນ. ໂດຍ. ແລ້ວກໍເງິນຊື້ອັນອື່ນນີ້ແມ່ນບໍ່ມີແລ້ວຫຼືຍັງ? ບໍ່ມີ. ຄ່າສັງກະສີ ຄ່າໄມ້ເຊລາ ກໍບໍ່ມີຫຼາຍຢ່າງນະ ກໍຍັງບໍ່ມີເນາະ. ໂດຍ. ແບບວ່າງົບທີ່ມີກໍຄືທີມງານຊື້ໄມ້ຫຍັງຮຽບຮ້ອຍແລ້ວ. ໂດຍ. ໄມ້ຂອງນ້ອງເພິ່ນກໍມີແຕ່ ຢ່າງທີ່ພໍ່ທູນເຫັນນີ້ກໍຈະມີໄມ້ແປ້ນໄມ້ເສັ້ນນັ້ນແຫຼະ ກໍສ່ຳຕັ້ງຂຶ້ນໄດ້ພີ່ນ້ອງ. ແຕ່ຖາມວ່າແລ້ວເລີຍບໍ່? ບໍ່ແລ້ວ. ໄມ້ສ່ຳນັ້ນບໍ່ແລ້ວດອກ. ໂດຍ. ກະຕອນນີ້ກໍຄືເງິນຄ່າສ້າງຂອງນ້ອງເພິ່ນມີແລ້ວ 10 ລ້ານ ຍັງອີກ 6 ລ້ານ ເພາະວ່າສ້າງເອົາ 16 ລ້ານແມ່ນບໍ່? ໂດຍ ສ້າງ ສ້າງວ່າຊິເອົາ ຄັນເຮືອນຫຼັງເກົ່າໃຫ້ສ້າງເຮັດຫັ້ນ 17 ລ້ານ ແຕ່ສ້າງອີ່ຕົນນ້ອງຫັ້ນນະ ເຂົາເລີຍຫຼຸດ 16 ລ້ານ ເຂົາເອົາ 16 ລ້ານຫັ້ນ ເຂົາຫຼຸດໃຫ້ລ້ານໜຶ່ງ ຍັງເຫຼືອ 16 ລ້ານ. ໂດຍ. ສ້າງນີ້ແມ່ນຄົນໃດ? ຄົນນີ້ກໍເຮັດເຮືອນນ້ອງຈັນທະນາ ອ້າຍແດງນີ້. ໂດຍ ອ້າຍແດງ. ສ້າງນີ້ສ້າງແດງເດີ ເພິ່ນຊື່ແດງ. ໂດຍ. ນີ້ ຈ້ະ ກະບາດເນາະ ເຮືອນກໍປະມານນີ້ພີ່ນ້ອງ ກໍບໍ່ໄດ້ແຕກຕ່າງກັນຫຍັງຫຼາຍ. ຕາຍເດີ. ໂດຍ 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 ເອົາຕາມສະບາຍເລີຍ. ໃສ່ແລ້ວເຂົ້າທີ່ວ່າຊິອຸ່ນ ນີ້ເດ້. ໂອ້ ຍັງຫຼາຍເນາະ. ໂດຍ ຍັງຫຼາຍ ອຸ່ນເຂົ້າເຢັນກິນ. ຍັງຫຼາຍຢູ່ ເອົາອຸ່ນເກົ່າໆ ເພື່ອປະຢັດ. ສະແດງວ່າຍັງ 6 ລ້ານ 6 ລ້ານນີ້ກະສ່ຳ 10,000 ພີ່ນ້ອງ 10,000 ບາດນັ້ນແຫຼະ 10,000 ບາດ ຖ້າເປັນເງິນດອນກໍປະມານຢູ່ 300 ເງິນບາດກໍ 30,000 ເງິນກີບກໍ 6 ລ້ານກີບ. ບໍ່ໄລ່ອັນນີ້ ບໍ່ໄລ່ອັນນັ້ນ ອຸປະກອນເດ້ພີ່ນ້ອງ ເພາະວ່າໜ້າຈະແມ່ນເງິນຊື້ອຸປະກອນ ໜ້າຈະຍັງບໍ່ມີ. ໂດຍ. ອຸປະກອນຄືເຫຼັກຕະປອກຕະປູຫຍັງຈັກຢ່າງນັ້ນແຫຼະ ພວກນີ້ ບວກກັບອຸປະກອນນະ ສ່ຳ ກະສ່ຳໝື່ນນີ້ແຫຼະພີ່ນ້ອງເອີຍ ໝື່ນນີ້ແຫຼະ. ເພາະວ່າ 6 ລ້ານກະສ່ຳ 10,000 ກະ ຄັນ 10,000 ບາດກະສ່ຳ 6 ລ້ານປາຍ 6 ລ້ານ 5 ແສນ 6 ແສນນີ້ແຫຼະ ແລ້ວກະໄດ້ຊື້ຢູ່ ຊື້ເຫຼັກຕະປອກຕະປູຢູ່. ໂດຍ. ປະມານນັ້ນພີ່ນ້ອງເນາະ ຖ້າຜູ້ໃດທີ່ຢາກຈະ ເອີ້ນວ່າສົມທົບໃຫ້ນ້ອງຈັນທະນາເພິ່ນ ໃຫ້ນ້ອງພີນເພິ່ນ ກໍຄືຕອນນີ້ແມ່ນທີ່ສຳຄັນທີ່ສຸດຕອນນີ້ສຳລັບນ້ອງເພິ່ນກະຄ່າສ້າງພີ່ນ້ອງ ຄ່າສ້າງ ຖ້າມີຄ່າສ້າງ 6 ລ້ານນີ້ ກະແລ້ວເຮືອນນ້ອງຈັນທະນາ ກະທາງຊ່າງເພິ່ນສາມາດມາສານຕໍ່ເຮືອນນ້ອງພີນເລີຍ ເຮືອນນ້ອງຈັນທະນາເລີຍ ເຮືອນນ້ອງພີນເລີຍ. ໂອ້ຍເນາະ ເວົ້າກັນໄປກັນມາຢູ່ ປະມານນັ້ນພີ່ນ້ອງ ກໍມີແຕ່ວ່າຢ່າລືມເຂົ້າໄປເບິ່ງທາງຊ່ອງທີມງານເພິ່ນ ແຕ່ບ່າວຕູນກໍໄດ້ສອບຖາມຢູ່ທີມງານເພິ່ນ ທາງນ້ອງພີນວ່າເປັນຈັ່ງໃດ ປົກກະຕິບ່າວຕູນກໍສອບຖາມເລື້ອຍໆ ທີມງານວ່ານ້ອງພີນເປັນຈັ່ງໃດ ງົບເປັນຫຍັງແດ່ ລະມີບໍ່ມີຫຍັງແດ່ ລະກະຈຶ່ງມາຖາມນ້ອງເພິ່ນບາດນີ້ພີ່ນ້ອງເນາະ ນ້ອງເພິ່ນກໍເວົ້າຄືກັບທີມງານເວົ້າຫັ້ນແຫຼະ. ກໍຖ້າມີຄ່າສ້າງນີ້ມັນໄດ້ເຮັດເລີຍພີ່ນ້ອງ ຄືຄວາມໝາຍຄືໄດ້ຕັ້ງຂຶ້ນເລີຍ. ໂດຍ. ໃຫ້ນ້ອງເພິ່ນ ແຕ່ວ່າສຳລັບເຮືອນນ້ອງຈັນທະນາເພິ່ນນັ້ນແມ່ນວ່າ ມື້ອື່ນ ສຳລັບມື້ອື່ນ ຕາມແຜນແມ່ເພິ່ນ ແມ່ນ້ອງຈັນທະນາເພິ່ນແມ່ນມື້ອື່ນ ແຕ່ວ່າຊິທັນຫຼືບໍ່ທັນແມ່ນອີກເລື່ອງໜຶ່ງ ເພາະວ່າເວົ້າເລື່ອງຮີດຄອງປະເພນີບ້ານເຮົາຕ້ອງໄດ້ຊອກນັ້ນຊອກນີ້ເດ້. ແມ່ນ. ຊອກຫຼາຍຢ່າງເດ້ ມາ ເອີ້ນວ່າເປັນພິທອກພິທີ ໂດຍ ມາຂຶ້ນເຮືອນ. ບ່າວຕູນກໍພໍເຂົ້າໃຈຢູ່ວ່າເລື່ອງຮີດຄອງປະເພນີບ້ານເຮົານີ້ ເພາະວ່າມັນບໍ່ໄດ້ແຕກຕ່າງກັນຫຍັງຫຼາຍ. ໄຖແລ້ວນະ. ນ້ຳບໍ່ມີ ຖ້ານ້ຳຝົນ. ຕອນນັ້ນວ່າຊິໄປຮັບຈ້າງ ຢາກມີເງິນເພື່ອມາຈ້າງຄົນໄຖນາບໍ່? ໂດຍ. ມີແຫຼະເງິນໄຖນາ. ມີແລ້ວ. ມີແລ້ວເນາະ ເທົ່າໃດ? 600,000 ປາຍ. 600,000 ບໍ່ເຂົາເອົາ? ກະບໍ່ມີ ກະນ້ອງເພີ່ມກັບເງິນໂຕເຂົາໃຫ້ຊຸດກ່ອນເດ້ ເວລານ້ອງບໍ່ໄດ້ໃຊ້ ນ້ອງແບບເພີ່ມແບບ ນ້ອງປະໄວ້ໃຫ້ສ່ຳໃດສ່ຳໜຶ່ງນະ ຄັນສ່ຳໃດສ່ຳໜຶ່ງບໍ່ມີກະຕັດໜີ້ເຂົາກ່ອນ ບັດມີຈັ່ງໃຫ້. ປົກກະຕິນີ້ປະມານເທົ່າໃດເຂົາເອົາເງິນ ແບບສ່ຳນາພວກນ້ອງຈັກໄຮ່ນານະ? ບໍ່ຮູ້ ນ້ອງບໍ່ແມ່ນນ້ອງຈ້າງ ນີ້ ປີກາຍກໍມີແຕ່ນ້ອງຮັບຈ້າງ ແລ້ວນ້ອງຝາກເງິນໃຫ້ ນ້ອງບໍ່ໄດ້ເມືອ ນ້ອງກໍເລີຍບໍ່ຮູ້. ແລະເລີຍບໍ່ຮູ້ວ່າເພິ່ນເອົາເທົ່າໃດເທົ່າໃດ. ໂດຍ. ອັນນີ້ບໍ່ໄດ້ຖາມບໍ່ ເຂົາເອົາເທົ່າໃດ? ບໍ່ ອັນນີ້ບໍ່ໄດ້ຖາມ. ຍັງບໍ່ໄດ້ຖາມເທື່ອ. ໂດຍ ນ້ຳບໍ່ມີ ເຂົາບໍ່ໄດ້ຖາມ. ນີ້ພີ່ນ້ອງ ຂອງນ້ອງເພິ່ນປະມານນີ້ ກໍເປັນທີ່ຮຽບຮ້ອຍແລ້ວ. ອຸ່ນເຂົ້າອຸ່ນນ້ຳ ຊິເຮັດຫຍັງກິນແລງ? ປະໂທ້ ເຫັນເລີຍຂອງກິນ ໜໍ່ໄມ້. ໄປເອົາຢູ່ໃສໜໍ່ໄມ້ນີ້? ໂອ້ ໜໍ່ໄມ້ ໄປຂໍນຳນ້າສາວຕອນເຊົ້ານີ້. ໜໍ່ໄມ້ຂໍເອົາບໍ່? ໂດຍ. ເຫັນວ່າມີປ່າໜໍ່ໄມ້ຢູ່ບ້ານເນາະ. ກໍມີແຕ່ ມີບໍ່? ມີແຕ່ມັນບໍ່ອອກ ເຂົາຫານະ ອອກກໍເຂົາຫານເອົາຫຼາຍຄົນເດ້. ອອກປຸບແລ້ວໝູ່ໄປເອົາ. ໂດຍ. ກໍເລີຍມັນບໍ່ທັນໃຫຍ່ແລ້ວກໍໄປແລ້ວ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ກະອີກບໍ່ດົນກໍໜ້າຈະໄດ້ລະ ໄດ້ຕັ້ງແລ້ວເຮືອນນີ້. ໂດຍ. ເຮືອນນີ້ຖ້າຊິເຮັດນີ້ເຮັດຢູ່ໃສລະ? ເຮັດບ່ອນເກົ່າ. ບ່ອນເກົ່ານີ້ເລີຍ. ໂດຍ. ແລ້ວກໍມ້າງເຮືອນນີ້ອອກກ່ອນ. ໂດຍ ມ້າງເຮືອນ ມ້າງກ່ອນ ແລ້ວກໍເຮັດບ່ອນເກົ່າເລີຍ. ໂດຍ. ເຮືອນຄົວນີ້ກໍແບບເກົ່ານີ້ເລີຍ. ບໍ່ຮູ້ເຮືອນຄົວອັນນີ້ ກະບາງທີກະພໍໄດ້ຍ້າຍແດ່. ຫຼາຍປີເຕີບໄດ້ເຮືອນນ້ອງຈະ ນ້ອງພີນນີ້ພີ່ນ້ອງເອີຍ. ເປັນອ້າຍເຫຼື້ອມໄປເຫັນນີ້ ບໍ່ແມ່ນລົບຫຼູ່ເດີ ແມ່ນຫຍັງຫັ້ນ? ກະຜີມາຈຳ. ຮະ? ແບບຜີຫັ້ນນະ ແບບອີສັງແຫຼະ ເຂົາສິນຫັ້ນນະ. ເປັນຂອງໃຜ ຂອງແມ່ບໍ່? ໂດຍ ຂອງແມ່. ໂອ້ ແມ່ເປັນຮ່າງຊົງ. ໂດຍ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ. ປະມານນີ້ພີ່ນ້ອງ ທາງນ້ອງ ອັນນີ້ເຂົາກໍວ່າຂອງແມ່ນີ້ ຢູ່ເຮືອນຄົວມັນຮ້ອນໃຊ້ບໍ່ໄດ້. ສົມມຸດວ່າ ຄັນຢູ່ບ້ານອ້າຍເດີ ບໍ່ແມ່ນລົບຫຼູ່ເດ້ ຄັນຢູ່ບ້ານອ້າຍຜູ້ໃດເປັນຮ່າງຊົງຈັ່ງຊີ້ ເວລາແກ້ຮີດແກ້ຄອງນີ້ຄ່ອນຂ້າງເປືອງໄດ໋. ໂດຍ. ແກ້ໃຫ້ຜີ ແກ້ໃຫ້ເຮືອນ ຢູ່ບ້ານອ້າຍແຕ່ກີ້ເດ້ ແຕ່ດຽວນີ້ມາສູ່ເຫັນແລ້ວ ຜີໄປໝົດແລ້ວຢູ່ບ້ານອ້າຍ. ແຕ່ອັນນີ້ກໍບາງຄົນ ອັນນີ້ກໍພວກນ້ອງກໍບໍ່ມີເງິນວ່າ ອີ່ແມ່ກໍບໍ່ໄດ້ຕັ້ງຄ້າຍຄູແລ້ວນະ ແບບວ່າ ໂດຍໆ ບໍ່ມີຫຍັງຊິເອົາລົງເພິ່ນ. ໂດຍໆ ດົນກະຫຼາຍປີຢູ່. ເອົາ ປະມານນັ້ນພີ່ນ້ອງ ກໍຊິໄດ້ກັບກ່ອນຊັ້ນ. ໂດຍ ສະບາຍດີເດີ. ໂດຍ ຊິໄປຫາທີມງານກ່ອນພຸ້ນລະ ພຸ້ນ ທີມງານກຳລັງມາ ທັງບ່າວຕຽງ ບ່າວນຸ່ງ ບ່າວເມກມາແລ້ວ ດຽວໄປຫາທີມງານກ່ອນແປັບໜຶ່ງ. ໂດຍ. ໄປພີ່ນ້ອງເອີຍ ພໍດີບ່າວຕູນກຳລັງໄປຫານ້ອງພີນເພິ່ນ ພໍດີບ່າວຕຽງກັບບ່າວເມກກັບບ່າວນົງເດີນທາງມາຮອດນີ້. ສະບາຍດີເດີ. ສະບາຍດີເບິດສຸຄົນເດີ. ຮະ? ນີ້ແຫຼະ ຮອດພ້ອມກັນກັບບ່າວເຈັບ ພໍດີວ່າຊິຖ້າ ໂດຍ ນ້ອງສອງຄົນແຫຼະມາຮອດແຕ່ເຫິງແລ້ວ. ໂອ້ ເຫິງໆເຕີບແລ້ວ. ພໍດີວ່າຊິຖ້າຢູ່ໜ້າ ຢູ່ປາກທາງຫັ້ນ ແຕ່ວ່າເຮົາກໍຄິດວ່າ ເຂົ້າມາກ່ອນແລ້ວໄດ້ມາຖ້າຢູ່ນີ້ ຖ້າຢູ່ພຸ້ນກໍສັນຍານບໍ່ດີ ເພາະວ່ານ້ອງກັບບ່າວເຈັບເຂົ້າໄປຫານ້ອງເດີມ ແດດໆເລັກໆນ້ອຍໆຢູ່ຫັ້ນ ກໍວ່າຊິລົງມາຄລິບ ເຊື່ອວ່າຊິລົງມາລົງຄລິບຢູ່ນີ້. ໄປທາງໃດແດ່ມື້ນີ້ອ້າຍ? ຊິມາຕິມາສວນຢາງນີ້ແຫຼະ. ອໍ ໄປສວນຢາງ. ແມ່ນ ມາສວນຢາງແລ້ວກໍອອກມາພີ້ເລີຍ. ໂດຍ ໆ ມີບັນຫາຢູ່. ເປັນຫຍັງ? ໂດນເຈາະຢາງ. ໂອ້ໂທ້ ໄລ່ ໄລ່ເລີຍ ເອົາເລີຍ ເອົາເລີຍ ຢ່າຖອດ. ຖອດໄດ້ບໍ່? ບໍ່ ບໍ່ ຊິໂທຫາຊ່າງ. ຮະ? ຊິໂທຫາຊ່າງມາເບິ່ງ. ຊ່າງຢູ່ໃສ? ທ່າແຕງ. ບໍ່ຈຳເປັນປານນັ້ນກໍໄດ້. ເອົ້າ ໃຫ້ຊ່າງນະ. ຮະ? ກໍມາເບິ່ງນີ້ເດ້ ມາໃສ່ ໃຫ້ໂທເຮັດຫຍັງ? ມີບໍ່? ຮະ? ບໍ່ມີ ເຮົາກໍແລ່ນໄປຈອດຢູ່ຫັ້ນກໍໄດ້ ມັນໄປໄດ້ຢູ່. ໄປໄດ້ບໍ່ຕອນນີ້ຫັ້ນ? ໄດ້. ອໍ ຄັນວ່າບໍ່ໄດ້ ຊິໂທຫາໝູ່ເຮົາຢູ່ຫັ້ນ. ໂທເລີຍບໍ່ເຈັບ ບໍ່ເປັນຫຍັງ ບາງເທື່ອເພິ່ນເຂດນີ້ ໃຫ້ເພິ່ນມາເບິ່ງ. ຊ່າງພຸ້ນແຫຼະ ຊ່າງບ້ານໂກງ ມາເບິ່ງນະ. ມັນຕ້ອງໄດ້ຈອດນະ ມີບໍ່ເຄື່ອງຈອດເພິ່ນ? ມີຂອງເພິ່ນແບບແນວລົດ ແທງເອົານະ. ລົດບໍ່ມີຢາງແມ່ນບໍ່ນີ້? ຮະ? ລົດບໍ່ມີຢາງໃນ. ບໍ່ ມັນບໍ່ມີດອກ ລົດໃຫຍ່ ນັ້ນ ມັນບໍ່ມີດອກ. ໂອ້ຍ ລາວກໍເປັນຢູ່ ໄພວັນ ແມ່ນ ບໍ່ ບໍ່ ບໍ່ມີ. ບໍ່ມີຊະບໍ່? ເຮົາຕ້ອງມ້າງ ຕ້ອງເຈາະທາງໃນ ເຈາະທາງໃນເອົາ. ແມ່ນ ຕົວແທງເອົາຫັ້ນແຫຼະນະ. ໂອ້ ແມ່ນບໍ່? ຕົວແທງນີ້ແຫຼະ ແທງເອົາ ຢາງຫຍັງສອດໃສ່ຈັ່ງຊີ້. ແມ່ນໆ ແທງເອົາ ຕົວແທງ ແທງເອົາ. ຮະ? ເຮົາເຂົ້າໄປຕິດຢູ່ໃນ ແລ້ວກະແທງນຳ ເຮົາຊິມ້າງຢາງລົດກະຊົ່ວຄາວໄດ້ຢູ່ ແທງເອົາ ຄືລົດຄລິກຫັ້ນນະ. ເນາະ ບໍ່ ລົດຄລິກມີຢາງເດ້. ສະໂມເອັກບໍ່ມີຢາງ ສະໂມເອັກບໍ່ມີຢາງ ລົດຄລິກມີຢາງ. ຄືສະໂມເອັກ ຊັ້ນແຫຼະ ເຮົາແທງ ແທງ. ຢູ່ແຖວນີ້ມີບໍ່ ຮ້ານໃຫຍ່ໆນີ້ເນາະ? ແຕ່ຈຸນລາພຸ້ນລະ. ຈຸນລາ ຮ້ານຫວຽດ ໜ້າຈະແມ່ນເນາະ ຈຸນລາ. ຫຼືວ່າເຮົາອອກໄປກ່ອນບໍ່? ແມ່ນ ແບບໄປກ່ອນແລ້ວບໍ່ ຖ້າແຕ່ງ ເພາະວ່າຖ້າແຕ່ງແປງລົດໃຫຍ່ກໍມີແຕ່ສອງບ່ອນເດ້ ສອງບ່ອນສາມບ່ອນ ຢ້ານເພິ່ນປິດກ່ອນວ່າ. ຊິເອົາຢາງນີ້ເອົາໄປກ່ອນຫັ້ນນະ ເຮົາມ້າງເລີຍ. ສະເພາະເສົາໆເນາະ ແຕ່ກະເຫຼັກອັນນີ້ດອກມາແທງ. ເຫຼັກດິວລົດ ດິວລົດຈັກເດ້ນີ້ ແທງ ດິວລົດຖີບ. ບໍ່ເມກວ່າແທງໃຈຍັງບໍ່ພໍ ມາແທງຢາງລົດອີກ. ຢ່ານະ. ເອົາ ປະມານນັ້ນພີ່ນ້ອງ ກະວ່າຊິມາທັກທາຍສະບາຍດີອ້າຍເພິ່ນ ອ້າຍເພິ່ນກຳລັງເຊົາ ເຊົາເລື່ອງນີ້ ຢາງລົດຖືກແທງ. ບໍ່ນັ້ນປານໃດດອກ ຖ້າມັນຊິດຽວແລ້ວມັນເສຍເວລາເຮົານະ. ໂດຍ. ເຮັດຈັ່ງໃດ ມັນພໍກະເທີນພ້ອມ ຫາກະມາຮອດ ກະຢ່າລະ ຄັນມີແຖວນີ້ແລ່ນໄປຈອດກະໄຄຢູ່. ກະພໍດີລະ ກະຊິພາແມ່ນ້ອງເພິ່ນກໍໄປຊື້ເຄື່ອງຕະຫຼາດ ໄປຊື້ເຄື່ອງ ເຂົ້າພຸ້ນລະ. ໄດ້ໆໆ. ທາງນ້ອງສອງຄົນກໍຊິອອກກ່ອນ. ໄປໃສ? ກະຊັ້ນຊິບໍ່ໄດ້ໄປນຳເດ້ຊັ້ນ ບໍ່ເຈັບມີງານ. ບອກຂອງແນວຕັ້ງຊິບໍ່ໄປຢູ່ແລ້ວນະ ກະບອກຕັ້ງ ກະກ່ອນອ້າຍຊິບອກໄປຕະຫຼາດອີກນະ. ເຖິງອ້າຍຊິຢູ່ນີ້ກະຊິບໍ່ຢູ່ນຳຄືເກົ່ານະ ກະຮູ້ຢູ່. ມີນັດ ແນ່ ກະເວົ້າຈັ່ງຊັ້ນກະຊິເປັນຫຍັງ? ກະບໍ່ເປັນຫຍັງ ມີກະໄປ ໄປຊື້ເຄື່ອງນຳອ້າຍກ່ອນກະໄດ້ຊັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຄື່ອງຫຼາຍເດ້ ເຮົາກະຈັບຊອຍຫຍັງທີມງານ. ເອົ້າ ມີການມ້າງ ມ້າງເຮືອນນະ. ບໍ່ນົງມາທວງບໍ່? ເອົ້າ ພີ່ນ້ອງເອີຍ ພໍດີທາງນີ້ກະ ທາງອ້າຍແດງເພິ່ນມ້າງ ເພາະວ່າອັນນີ້ຊີເມັນມັນຕ່ຳ ຮ້າວໂຕນີ້ມັນຕ່ຳ ຕ່ຳກວ່າຮ້າວເທິງຫັ້ນ ກໍເລີຍຕ້ອງໄດ້ມ້າງ. ມັນກໍງາມຢູ່ ແຕ່ງາມຄົນລະແບບ. ພີ່ນ້ອງເດີ ອ້າຍແດງໄປເຮັດເພື່ອເດັກນ້ອຍນະ ລູກລາວຍັງນ້ອຍວ່າ. ແຕ່ວ່າມັນ ຜູ້ໃຫຍ່ເພິ່ນວ່າຢາກໃຫ້ມັນໄດ້ມາດຕະຖານ. ໂດຍໆໆໆ. ນັ້ນແຫຼະ ໄປຮື້. ໂດຍ ໂອເຄ ມີແຕ່ຈັ່ງຊັ້ນແຫຼະ. ໃຫ້ນ້ອງອອກກ່ອນກໍໄດ້ ຖ້ານ້ອງໄປມີວຽກກໍໄປກ່ອນກໍບໍ່ເປັນຫຍັງ. ກະນ້ອງໄປເປັນໝູ່ບ່າວເຈັບເພິ່ນ ເພິ່ນວ່າຂີ່ລົດຜູ້ດຽວເຫງົາວ່າຊັ້ນ. ບໍ່ແມ່ນແຫຼະ ນັ່ງນຳກັນນີ້ແຫຼະ. ເມື່ອຍ ບໍ່ໄດ້ຕຽມກັນມາບໍ່? ບໍ່ໄດ້ເວົ້າບໍ່ເຂົ້າກັນ. ຢອກໆໆ ພໍດີອັນ ແມ່ນໆ ພໍດີບ່າວເຈັບເພິ່ນໄດ້ ພໍດີເຈົ້າ ອີຫຍັງວະ ອ້າຍຮັກເພິ່ນໄດ້ແຊັດມາວ່າ ມາຊ່ອຍແດ່ວ່າ ເພາະວ່າກະເທີນແຫຼະໄດ້ຮັບທີມອີຫຍັງນະ ແຕ່ບ້ານນະນະ. ບ່າວເຈັບກໍເລີຍຕອບຮັບວ່າ ກໍເລີຍເບິ່ງວຽກເຮົາ ພໍດີເພິ່ນກໍວ່າກະເທີນໄດ້ ພໍດີບ່າວເຈັບກໍວ່າ ໂອເຄຊັ້ນ ໃນເມື່ອອ້າຍເຄີຍຊ່ອຍເຮົາ ເຮົາກໍໄປຊ່ອຍອ້າຍ ເພາະວ່າໄປເຕະນຳເພິ່ນກໍເຮົາບໍ່ໄດ້ເສຍເງິນເດ້. ຊ່ອຍຫຍັງ? ຊ່ອຍຖ່ວງເວລາບໍ່? ໄປຊ່ອຍເຕະ ໃຫ້ມີຄູ່ເຕະຫັ້ນນະ. ນັ້ນແຫຼະ ຊ່ອຍຖ່ວງເວລາບໍ່ວະ? ນັ້ນແຫຼະ. ພໍດີແຊັດຫາບ່າວຝົນ ບ່າວຝົນກໍວ່າງຫັ້ນນະ ກໍເລີຍທີມງານເຮົາແຫຼະ ໄປຊວນອ້າຍອານົງກໍ ໂອ້ ໜ້າຊິບໍ່ທັນແລ້ວ ບໍ່ເມກກໍບໍ່ຫຼິ້ນນະ ພໍໄດ້ຊ່ອຍຍາດບານເລ່ນ. ຂ້ອຍຫຍອກ. ພໍດີເລີຍ ພໍດີອ້າຍຢູ່ນີ້ເລີຍ ນ້ອງຊິຖາມເລີຍ ອັນນີ້ບໍ່ແມ່ນໄລ່ ຫຼືບໍ່ແມ່ນຫຍັງ ເພາະວ່າເວົ້າເລື່ອງຖາມນ້ອງ ແມ່ນ້ອງຈັນທະນາຫັ້ນວ່າຊິຈັດ ຊິຂຶ້ນເຮືອນມື້ໃດ? ເພິ່ນກໍວ່າ ເພິ່ນກໍກັງຢູ່ວ່າ ອັນ ຢ້ານໄອ້ຕຽງເພິ່ນຊິເມືອກ່ອນ ວ່າຈັ່ງໃດຈັ່ງຊີ້ຈັ່ງຊັ້ນຫັ້ນນະ ກໍເລີຍຢາກຮູ້ວ່າໄອ້ຕຽງມີແຜນຢູ່ນີ້ປະມານຈັກມື້? ມື້ສອງມື້ນີ້ແຫຼະ ກໍແມ່ນວ່າລໍຂຶ້ນເຮືອນເພິ່ນນີ້ແລ້ວ ກໍວ່າຊິກັບ. ໂອ້ ສົມມຸດວ່າເພິ່ນຂຶ້ນວັນເສົາໜ້າ. ຮະ? ສົມມຸດວ່າ ມັນເສົາໜ້າກໍບໍ່ໄດ້ເດ້ ອ້າຍກໍເມືອກ່ອນແລ້ວ. ເພາະວ່າໄດ້ຍິນວ່າທາງເພິ່ນ ທາງແມ່ນ້ອງຈັນທະນາວ່າ ໄປໄດ້ທາງຜູ້ໃຫຍ່ ໃຫ້ຍ້າຍຂຶ້ນວັນເສົາ ວັນເສົານີ້ແມ່ນມື້ອື່ນ. ແຕ່ມື້ອື່ນກະຄິດວ່າແມ່ນ້ອງເພິ່ນຊິທັນບໍ່ ຫານັ້ນອັນນີ້ທັນບໍ່? ທັນ ມັນບໍ່ໄດ້ມີຫຍັງ. ມີແຕ່ວ່າ ທັນກໍດີແລ້ວ ຄັນທັນ. ນ້ອງເພິ່ນກໍຄິດ ມັນກໍບໍ່ໄດ້ມີຫຍັງນະເນາະ ມັນຄືແມ່ ເລື່ອງຕຽມຂອງກິນຫັ້ນແມ່ນບໍ່ລະ? ນັ້ນແຫຼະ ຕົວນັ້ນແຫຼະນ້ອງກັງວົນ. ເຮົາຕຽມຂອງກິນຫັ້ນ ແນວກິນມັນກໍບໍ່ຍາກເດ້ ຊຸມື້ນີ້ກໍ ແຕ່ຕະຫຼາດເອົາເນາະ. ແມ່ນ ໄປຈ່າຍແລ້ວກໍມາກອງລົງນີ້ ແລ້ວກໍຫາພີ່ຫານ້ອງມາ. ແຕ່ວ່າມື້ອື່ນ ສະຫຼຸບເລີຍມື້ອື່ນ. ອ້າຍກໍບໍ່ຮູ້ວ່າມື້ນັ້ນ ແລ້ວແຕ່ລາວນະ. ໜ້າຈະແມ່ນມື້ອື່ນແຫຼະ ຄັນຊື້ມື້ນີ້. ຖ້າລາວຊິຂຶ້ນວັນເສົາໜ້າກໍແລ້ວແຕ່ລາວ ອ້າຍກໍບໍ່ວ່າ ແຕ່ວ່າອ້າຍກໍຊິບໍ່ໄດ້ຢູ່ນຳຫັ້ນນະ. ກໍແລ້ວແຕ່ເພິ່ນ. ແຕ່ວ່າເລື່ອງທັນນະ ມັນທັນຢູ່ດອກ. ໄດ້ໆໆ ເພາະລາວບອກວ່າຕັ້ງແຕ່ມື້ຊືນພຸ້ນເດ້ ລາວບອກອ້າຍ. ແມ່ນໆໆ ແຕ່ເພິ່ນກໍຍັງບໍ່ໝັ້ນໃຈ ເພິ່ນຢ້ານວ່າ ເພິ່ນວ່າຢ້ານວ່າ ຢ້ານອ້າຍຕຽງບໍ່ທັນ ແບບວ່າຊິບໍ່ຢູ່ນຳຈັ່ງຊີ້ ກໍເພິ່ນຊິຮູ້ສຶກອີ່ຫຍັງເນາະ ນັ້ນແຫຼະ. ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ. ກັບແລ້ວ ໂດຍໆ ໂອເຄ ໂອເຄ. ໂອເຄ ພີ່ນ້ອງເນາະ ກະສຳລັບອັນນ່າ ເລື່ອງນ້ອງຈັນທະນາ ແລ້ວກະນ້ອງພີນ ບ່າວຕູນຊິເວົ້າເປັນສອງເລື່ອງ. ເລື່ອງນ້ອງຈັນທະນາແມ່ນສະຫຼຸບແມ່ນມື້ອື່ນ ເປັນມື້ທີ່ນ້ອງຂຶ້ນເປັນພິທີ ເປັນຂຶ້ນເຮືອນໃໝ່ເລີຍ ຂຶ້ນໄປຢູ່ເລີຍ ພີ່ນ້ອງເນາະ. ແມ່ນມື້ອື່ນ. ຕອນແລກວ່າບໍ່ແນ່ໃຈ ເພາະວ່າຢ້ານວ່າບ່າວຕຽງເພິ່ນນັ້ນນະ ຢ້ານບ່າວຕຽງເພິ່ນບໍ່ທັນ. ແຕ່ວ່າທັນ ບ່າວຕຽງກໍຢືນຢັນວ່າທັນ. ແລ້ວກໍສຳລັບນ້ອງພີນເພິ່ນແມ່ນກະຖືວ່າຍັງຂາດຢູ່ ຄ່າຈ້າງຄ່າສ້າງ 6 ລ້ານກີບ ທີ່ມີແລ້ວ 10 ລ້ານ ກໍຄືຄ່າຈ້າງແມ່ນ 16 ລ້ານ ພີ່ນ້ອງ. 16 ລ້ານນີ້ ຖ້າເປັນເງິນບາດກໍປະມານຢູ່ 20,000 ກວ່າບາດ ພີ່ນ້ອງເນາະ. 20,000 ກວ່າບາດ ຖ້າເປັນເງິນບາດ 16 ລ້ານນີ້. ແຕ່ວ່າມີແລ້ວ 10 ລ້ານກີບ 10 ລ້ານກີບນີ້ ຖ້າເປັນເງິນບາດກໍປະມານຢູ່ 15,000 ປະມານ 15,000 ໄປເນາະ 10 ລ້ານ. ແຕ່ວ່າຂອງນ້ອງເພິ່ນກໍຍັງຂາດເຫຼືອຢູ່ 6 ລ້ານກີບ ກໍປະມານຢູ່ 10,000 ບາດເນາະ ເປັນເງິນບາດ. ຖ້າເງິນດອນປະມານຢູ່ 300 ດອນ ປະມານນັ້ນເນາະ. ເອົາ ຖ້າຜູ້ໃດຢາກຈະເພີ່ມເຕີມຊ່ວຍເຫຼືອທາງນ້ອງເພິ່ນ ກໍສາມາດຕິດຕໍ່ຫາທາງບ່າວຕູນ ແລ້ວກໍທີມງານລາວໃຕ້ເບິດສູ່ຜູ້ສູ່ຄົນເນາະ. ທາງບ່າວຕູນ ແລ້ວກໍທີມງານລາວໃຕ້ຍິນດີທີ່ຈະເປັນສະພານບຸນ ທີ່ຈະເປັນສະພານບຸນໃຫ້ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂໍຂອບຄຸນຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆເບິດສູ່ຜູ້ສູ່ຄົນ. ໄປ ເຈີກັນຄລິບຕໍ່ໄປ. ຄລິບນີ້ສະບາຍດີພີ່ນ້ອງ ໄປ.